ສະບາຍດີພີ່ນ້ອງ ທັກທາຍສະບາຍດີເດີ ເບິດມື້ ເບິດມື້ເອົາຊື່ໆ ສອງອ້າຍນ້ອງເຮົາ. ຝົນມາບັດນີ້ພີ່ນ້ອງ ຝົນມາແລ້ວ ຫວ່ານເຂົ້າແລ້ວ ຝົນບັດຊິມາຮຳບາດນີ້ເນາະ. ເຂົ້າຂ້ອຍຊິບໍ່ເນົ່າບໍ່ເນາະບາດນີ້. ຕອນນີ້ເປັນເວລາປະມານ 3 ໂມງແລງພີ່ນ້ອງ ອ້າຍບັງກຳລັງຄາດນາ ຫວ່ານເຂົ້າລອບທີສອງ ຍ້ອນວ່າມັນບໍ່ອອກ. ອ້າຍບັງຄາດໄຮ່ໃຫຍ່ແລ້ວ ແລ້ວນີ້ຍັງງານໜ້ອຍໜຶ່ງ ໂຕແຈພຸ້ນ. ໂອ້ ຝົນກໍຊິມາພໍຝົນບາດນີ້ ຄຶ້ມມາເລີຍທາງພາກຂອງພຸ້ນ. ອ້າຍບັງຄາດໄຮ່ນີ້ຊິແລ້ວແລ້ວ ອ້າຍບັງກຳລັງເລັ່ງຄາດ ຢ້ານຝົນມາມັນຊິຄາດບໍ່ໄດ້ພີ່ນ້ອງ. ອ້າວ ລົມພັດຝົນມາແລ້ວ. ບັກລຳໄຍຕົ້ນນະເປັນດອກ ແຕ່ມັນກໍໄຫຼໄປພຸ້ນ. ໂອ້ຍ ຢ່າຟ້າວພັດມາເດີ ໄປທາງໃໝ່ຊະກ່ອນ ໄປຕົກທາງໃໝ່ກ່ອນ. ດາວກໍມາເກັບຫົວຫຍ້າພີ່ນ້ອງເອີຍ ແຖວນີ້ ບ່ອນທີ່ອັນເປັນອັນ ບ່ອນມັນຫອມໆນະ ຫຼານຊາຍພໍ່ໃຫຍ່ທອນເພິ່ນບໍ່ໄຖໃຫ້ເນາະ. ອ້າຍບັງລາວກໍຄືມາໄຖມາຫວ່ານເບິດ ດາວກໍອັນນະ ມາເກັບຫົວຫຍ້າ ເບິ່ງແດ່ຫົວຫຍ້ານະເຕັມຢູ່ ຖ້າບໍ່ເກັບອອກມັນເກີດມານີ້ກໍ ໂອ້ຍ ບໍ່ມີຮອດເຂົ້າພຸ້ນແຫຼະ. ແຕ່ວ່າບ່ອນຜູ້ທີ່ເຮົາໄຖຫຸດນະ ກໍບໍ່ເປັນຫຍັງພີ່ນ້ອງ. ອັນນີ້ຫຼານຊາຍເພິ່ນບໍ່ໄຖໃຫ້ ພໍ່ໃຫຍ່ທອນຈົ່ມຢູ່ ແທ້ມັນກໍເຂົ້າໄຖໄດ້ຢູ່ລົດໃຫຍ່ນະ ແຕ່ເທີບໍ່ໄຖໃຫ້ ອ້າຍບັງຈັດການຫວ່ານເບິດ ເຮົາກໍຕ້ອງໄດ້ເກັບຫົວຫຍ້າອອກບັດນີ້. ລົມຝົນຊິມາແຫຼະ ຄັນລົມກໍໄຄແດ່ ລົມພັດໄປທາງໃໝ່ ຜ່ານໄປໄວຢູ່ ບໍ່ທັນລະຢາກໃຫ້ຕົກປານໃດ. ດຽວຊິຫວ່ານອີກຮອບນີ້ບໍ່ອອກ ວ່າຊິບໍ່ໄດ້ດຳບໍ່ບັດນີ້ພີ່ນ້ອງ ບໍ່ໄຫວເດ້ ບໍ່ມີແຮງດຳນາເດ້. ເກັບຫົວຫຍ້າ. ຫຍ້າກະຫຍ້າແທ້ໆ ຂອງນາບ່ອງບໍ່ໄດ້ໄຖຫຸດເນາະ. ຄັນນາເຮົາບໍ່ໄດ້ໄຖຫຸດໄຖຄົ້ນ ມັນກະຊິແບບນີ້ແຫຼ້ວ. ຫວ່ານເຂົ້າໃສ່ມັນກະຫຍ້າແຫຼະຊິຂຶ້ນກ່ອນ. ແມ່ທອນກະຈົ່ມແລ້ວວ່າ ຊ່ຳນີ້ມັນກະບໍ່ໄຖໃຫ້ເນາະ ລາວວ່າ. ໄວລຸ້ນໃຈຮ້ອນເນາະ. ແມ່ທອນກໍຈັ່ງມາຈົ່ມ ລາວມາເຫັນນີ້ລາວກໍຈົ່ມເດ້ນີ້ ເທິງຈົ່ມເທິງເກັບຫຍ້າເດ້ນີ້ ບ່ອນຫຼານຊາຍລາວບໍ່ໄຖໃຫ້. ໄປ ຟ້າຮ້ອງ. ດຽວຕົກກ່ອນເດີພີ່ນ້ອງເອີຍ ຝົນຊິມາເລີຍ. ເກັບ ຈັກໜ້ອຍຝົນມາກໍຢ່າ ຝົນມາກໍຊິລົງແບບ ລຸງບາງຊິໄດ້ ອື່ນເອົາມາເກັບ ເອົາມາເກັບຄົນ ເກັບໃສ່ກັນ ຖົງຕັ້ງຖົງບ່ອນບາງພະເກັບ ບອກໃຫ້ເຈບໍ່ໄຖໃຫ້ ມີແຕ່ ມາເກັບນຳແມ່ນີ້ກໍໄດ້ ນີ້ຖ່ານແກງ ນີ້ເກັບມານະ ເກັບເຂົ້າກະສອບ ກິນບາດດຽວ ປຸບໆ ຍຸ່ມມາເນາະ ນີ້ ເຮັດວຽກນະ ຢາກກິນເດ້ ໂອ້ ຍັງໜ້າຕົກໄປເບິດອ້ອມພຸ້ນ. ໂອ້ ຕົກຄຸມໄປເບິດເລີຍພີ່ນ້ອງ ຝົນຊິມາເຮັດແລ້ວ ຝົນຊິມາເຮັດວຽກແລ້ວ.